ປີນີ້ຖືວ່າບໍ່ມີສະໂນ ສະໂນຍັງບໍ່ລົງເນາະ ເດືອນ 1 ແລ້ວເດ້ນີ້ ຕາມປົກກະຕິມັນສະໂນລົງແລ້ວ. ອັນນີ້ບ່ອນໂຍມເພິ່ນມາຕໍ່ສາຍໄຟຊຸດກ່ອນຫັ້ນນະ ສາຍໄຟນີ້ດຶງສາຍໄຟເອົາລົງພື້ນ ເພິ່ນເລີຍຂຸດເປື້ອນໝົດເລີຍຕອນນີ້. ບໍ່ມີສະໂນປີນີ້ ສະໂນຍັງບໍ່ລົງຢູ່ ຢູ່ລັດໄອດາໂຮ ເບຣກເກີໄຟ ອັນນີ້ເພິ່ນຕໍ່ໃສ່ຮຽບຮ້ອຍແລ້ວ 200 ເພີ່ມອີກ 100 ພໍດີເປັນ 200 ເນາະ ໄຟ 200 ເພີ່ມໃສ່ອີກ ຕະກີ້ 100 ຕະກີ້ 100 ອັນນີ້ເພິ່ນເລີຍເພີ່ມໃສ່ອີກ 100 ພໍດີເປັນ 200 ເພິ່ນກໍລົງພື້ນດິນແລ້ວ ແລ້ວກໍເພີ່ມອີກເລີຍ. ຕົ້ນກ້ວຍ ອັນນະ ຕົ້ນກ້ວຍ ປູກໄວ້ເນາະ ຢ້ານມັນຕາຍ ເວລາຍາມຊັມເມີ ແລ້ວກໍມັນກໍຊິຂຶ້ນມາງາມໆເນາະ. ຊ່ວງນີ້ກໍບໍ່ງາມປານໃດດອກ ບັນຍາກາດກໍໄດ້. ຕົ້ນໝອກຕົ້ນໄມ້ກໍເປັນອັນນັ້ນໝົດ ຕົ້ນໄມ້ກໍມີ ຍັງເຫຼືອແຕ່ກ້າງມັນ ມີແຕ່ກ້າງແຕ່ງ່າມັນ. ຂີ້ຕົມມາເລີຍ ເພາະຝົນຕົກ ຝົນຕົກລິນ ມື້ນີ້ຝົນຕົກລິນ ວານນີ້ມີແດດນະ ວານ ແຖວນີ້ກໍບໍ່ງາມດອກ ຍາມນີ້ເນາະ. ເບິ່ງບໍ່ ມັນມີຫຍັງແດ່? ໃບໄມ້ຕາໜ້າວັດ ທາງເຂົ້າວັດ ເຮືອນແມ່ເບີ. ບົດເດີນລາວປະມານນີ້ ໄປທາງພຸ້ນເປັນແອພອດ ແອພອດນ້ອຍ ນັ້ນຮາວເລນເນາະ ເລີຍ ຮອດຊາວໄອດາໂຮ ໂພໄຊຍາລາມ. ອາກາດເຢັນໆໜ້ອຍໜຶ່ງເນາະ. ຮາຍ ຮາໂລ ຮາໂລ ໝາເນເບີ ໂລລາ ໂລລາ ຮາໂລ ໂລລາ ຊິດ ຊິດ Are you cold? You cold? Cold. ບັນຍາກາດເປັນວັດເດີນວາຍາມປີໃໝ່ ເຂົາເອີ້ນວ່າປີໃໝ່ ປີ 2026 ເດືອນ 1 ເນາະ ຍ່າງເຂົ້າແລ້ວ ຍ່າງເຂົ້າເດືອນ 1 ເນາະ ປີ 2026 ແລ້ວ ຍາດໂຍມທັງຫຼາຍ. ເບຣກເກີໄຟກໍຕໍ່ຈາກທີ່ລົງໄປພຸ້ນເນາະ ແລ້ວກໍຕໍ່ຕົວນີ້ໄປຕໍ່ອີກພຸ້ນ ພຸ້ນ ພຸ້ນ ໄປຮອດບ່ອນພຸ້ນລະ ເພິ່ນຊິເຮັດຫ້ອງນ້ຳ. ພາບບັນຍາກາດເດີນວັດເດີນວາກໍຄືປະມານນີ້ແຫຼະ ບໍ່ມີຫຍັງຫຼາຍຊ່ວງນີ້ເນາະ. ມື້ນີ້ວັນທີ 1 ເດືອນ 1 2026 ເວລາ 3 ໂມງ ໃກ້ຊິເຂົ້າ 4 ໂມງແລ້ວລະເນາະ ຊ່ວງນີ້ບ່າຍ 2 ບ່າຍ 3 ຍາມນີ້ບໍ່ມີຫຍັງເນາະ ເດີນວັດເດີນວາໄປ ຕົ້ນໄມ້ກໍຍັງເຫຼືອແຕ່ກິ່ງແຕ່ງ່າ ເພາະຍາມນີ້ມັນຫຼົ່ນໝົດ ມັນເປັນຍາມໜາວ ວິນເທີ ຍາມວິນເທີ. ເດີນວັດເດີນວາກໍຊິປະມານນີ້ ເດີນ ຖ່າຍພາບໄວ້ເນາະ ຖ່າຍພາບວິດີໂອໄວ້ ເວລາຢາກເບິ່ງຍາມໃດກໍມາເບິ່ງ. ຕໍ່ໄປມັນກໍຊິມີການປ່ຽນແປງ ວັດວາອາຮາມຂອງເຮົາກໍໄດ້ປ່ຽນແປງພັດທະນາຂຶ້ນ. ເກັບພາບໄວ້ເບິ່ງ ແຕ່ລະລະດູ ແຕ່ລະປີ ແຕ່ລະຊ່ວງ. ເຫຼືອແຕ່ກິ່ງແຕ່ງ່າແລ້ວ. ຕົ້ນອັນນີ້ເວລາຍາມຊັມເມີນີ້ມັນອອກໃບນີ້ງາມໆ ແລ້ວກໍເປັນຮົ່ມ ເປັນຮົ່ມດີຂະໜາດເລີຍ ຕົ້ນໄມ້. ປະມານ 2 ເອເກີນີ້ແຫຼະເນາະ 2 ເອເກີ 2 ເອເກີ 1.9 ນີ້ແຫຼະ 1.99.9 ນີ້ແຫຼະ ປະມານ 2 ເອເກີ ເດີນວັດກັນ ປຸດໄປຮອດພຸ້ນລະ ຮອດບ່ອນນັ້ນ ສ້າງເກັບເຄື່ອງ. ຍາມຊັມເມີນີ້ງາມຢູ່ ເພາະວ່າຕົ້ນໄມ້ຂຽວຊະອຸ່ມ ແຕ່ວ່າຍາມນີ້ກະບໍ່ງາມປານໃດ ພາບບັນຍາກາດ. ຍາມຊັມເມີ. ລົດຕຽງນອນ ລົດ ບັນຍາກາດເດີນວັດເດີນວາ ບ່ອນຫຼິ້ນເດັກນ້ອຍ ຕົ້ນໝາກພີຊ ຕົ້ນນັ້ນ ຕົ້ນໝາກພີຊ ເວລາມັນເຕັມນີ້ ໂອ້ຍ ງ່າຈົນຫັກລົງໄປເລີຍ ໝາກມັນກໍໝາກບັກໃຫຍ່ໆເລີຍ ໝາກພີຊ. ອັນນີ້ຫ້ອງນ້ຳເພິ່ນໃຊ້ ເພິ່ນຊື້ມາໃຊ້ ຫຼືເພິ່ນເອົາໄຟເນາະ ເພິ່ນເດັງແຕ່ພຸ້ນ ແຕ່ກຸດອັນສາລາເຮົາເດັງເອົາລົງພື້ນ ພື້ນນີ້ ແລ້ວກໍມາຕໍ່ໃສ່ນີ້ ໃສ່ ຊິເຮັດຫ້ອງນ້ຳຢູ່ນີ້ເດ້. ອັນນີ້ກໍຄືເຊັບຕິແທັງ ທີ່ເພິ່ນກຳລັງຕຽມຂຸດລົງເນາະ ຂຸດລົງອັນນີ້ແຫຼະ ຂຸດລົງພື້ນ ແລ້ວເພິ່ນກໍເອົານີ້ລົງໄປ ເອົາເຊັບຕິແທັງລົງໄປ ໂຕທໍ່ນ້ຳ ອັນໂຕເສຍ ໂຕນ້ຳເສຍກັບນ້ຳທີ່ມັນທຳມະດານະ ແລ້ວກໍມີສອງອັນ ເຊັບຕິແທັງ ປະມານ 1,000 ກວ່າກາລອນນີ້ແຫຼະ ເພິ່ນວ່າ ນີ້ເພິ່ນ 1,000 ປາຍກາລອນ. ເຊັບຕິແທັງ. ເພິ່ນກໍຂຸດແມ່ນຂຸດພື້ນ ເອົາສາຍໄຟ ຕໍ່ໄປເພິ່ນກໍຊິເດັງນ້ຳຈາກພຸ້ນລະ ນ້ຳຈາກສາລານ້ອຍມາ ລະວິລອງ ລອງ ລອງມາພີ້ ຂຸດລົງພື້ນ ແລ້ວກໍເອົາມາທາງນີ້ ຕໍ່ນ້ຳມາ ຕຽມເຮົາເຮັດອັນຫ້ອງນ້ຳ ປີຕໍ່ໄປເຮົາກໍເອົາຫ້ອງນ້ຳໃຫຍ່ໆຂຶ້ນກວ່າເກົ່າອີກ ຫ້ອງນ້ຳ ໃຫ້ມັນໃຊ້ສະດວກສະບາຍແກ່ອອກເປັນຍາດໂຍມມາວັດມາວາ. ຕອນນີ້ກະສ່ຳນີ້ໄປກ່ອນເນາະ ແລ້ວກໍເພິ່ນກໍຊິມີແຜນເຮັດສາລາແດ່ ຂະຫຍາຍສາລາໃຫ້ມັນກວ້າງ ເພາະວ່າສາລາໂຕເກົ່າໂຕນັ້ນມັນນ້ອຍ ນ້ອຍຫຼາຍ ແລ້ວກໍໃຊ້ມາຫຼາຍປີແລ້ວ ມັນກໍເລີຍມີແຜນຈະຂະຫຍາຍເຮັດໃໝ່ ເຮັດຂຶ້ນມາໃໝ່ ແລ້ວກໍຊິໃຊ້ງົບຫຼາຍເຕີບຢູ່ດອກ ບໍ່ຕ່ຳກວ່າ 200,000 200,000 ກວ່າ ກວ່າ. ນີ້ບ່ອນຮ້ານສິລະປະ ກິນອັນນັ້ນເພິ່ນມ່ວນຊື່ນ ຂາຍເຄື່ອງ ຂາຍຂອງກິນ ປີໃໝ່ຟ້າໃໝ່ ເດືອນເມບໍ ບຸນປີໃໝ່ບໍ ເພິ່ນກໍຊິມາຕົກແຕ່ງປະດັບປະດາ ກໍສະແດງສິລະປະມ່ວນຊື່ນກັນຕາມປະເພນີ. ປີໜຶ່ງກໍຊິເຮັດໄດ້ປະມານສອງເທື່ອຫຼືສາມເທື່ອ ບຸນບັ້ງໄຟ ບຸນປີໃໝ່ ບຸນອອກພັນສາບໍ ຊີ້ນະ ປະມານນີ້ນະ. ເປື້ອນໜ້ອຍໜຶ່ງ ເພາະວ່າເຂົາຂຸດດິນເດ້ເນາະ ຂຸດດິນຂຶ້ນມາ. ງານນີ້ກໍບໍ່ມີຫຍັງ ງານນີ້. ອັນນີ້ກໍເປັນສາລາຫຼັງເກົ່າ ສາລາຫຼັງປັດຈຸບັນນີ້ ເປັນສາລານ້ອຍ. ເພາະວ່າລັດໄອດາໂຮນີ້ກໍເປັນລັດນ້ອຍເນາະ ເປັນລັດນ້ອຍກໍວ່າໄດ້. ຄົນຢູ່ໃນລັດໄອດາໂຮນີ້ກໍປະມານລ້ານປາຍ ພື້ນທີ່ກໍ 200,000 ປາຍ. ຄັນວ່າມາສົມທຽບກັບປະເທດລາວກໍເກືອບເທົ່າກັນ ເທົ່າກັບລັດໄອດາໂຮນະ ປະເທດລາວເນາະ. ແຕ່ວ່າໄອດາໂຮກໍຊິນ້ອຍກວ່າໜ້ອຍໜຶ່ງ ນ້ອຍໜຶ່ງ ບໍ່ອັນນັ້ນ ລາວກໍຊິລື່ນໜ້ອຍດຽວ ກໍລາວກໍ 200,000 ຄືກັນ 200,000 ປາຍ 230,000 ນີ້ແຫຼະ ເປັນອັນເນື້ອທີ່ນະ. ລັດໄອດາໂຮກໍຄືກັນ 200,000 ປາຍ ເນື້ອທີ່ນະ. ບັນຍາກາດຍາມຊ່ວງບ່າຍໆ. ອັນນີ້ຕົ້ນວໍນັດ ຕົ້ນວໍນັດ ເວລາຍາມມັນເປັນກໍ ໂອ້ ກິນໝາກມັນເປັນປະໂຫຍດຕໍ່ຮ່າງກາຍ. ຍາມນີ້ກໍເອົາອອກໝົດ ຍາມນີ້ແນວນັ້ນກໍອອກໝົດ. ແມວວັດກໍຫຼາຍ ແມວ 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 ມອງ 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 ແມວ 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 ຫິວເຂົ້າຫວາ? ຮະ? ຫິວເຂົ້າຫວາ? ຮະ? ຫິວເຂົ້າຫວາ? ອັນຂົນມັນຂະຍຸອອກ ຍາມໜາວມັນກໍໜາວເດ້. ຍາມນີ້ຄືວ່າຕຸ້ຍງາມເດ້ ເຂົາຖິ້ມຂົນມັນຂະຍຸອອກເດ້. ຫຼາຍໂຕເດ້ນີ້. ສວນອີ່ໜາວເດ້ນີ້. You hungry? ຮະ? Hungry? Hungry? Come on. ມາ ຢາກກິນເຂົ້າຫວາ? ຫິວຫວາ? ຮະ? ຮະ? Come on, come on. Come on, come on. ຮະ?